ຫຼັງຈາກລົງໄປສາມຄລິບເນາະ ຄືຢາກບອກເລີຍວ່າເວົ້າເລື່ອງຜົວນີ້ນະ ສາມມື້ກໍບໍ່ຈົບ. ແລ້ວມັນຈະມີຜົວປະເພດໜຶ່ງທີ່ແບບບໍ່ຍອມຮັບຄວາມຈິງ ຫຼື ຂ້ອຍບໍ່ໄດ້ເປັນແບບທີ່ເຈົ້າເວົ້າໃນຄລິບ ກໍຈະຕໍ່ຕ້ານ. ໂອເຄ ຖ້າເຈົ້າບໍ່ໄດ້ເປັນແບບຂ້ອຍເວົ້າໃນຄລິບ ກະດີໃຈນຳ ຖືວ່າເຈົ້າເປັນຜູ້ຊາຍທີ່ແບບມີຄວາມສີວິໄລໃນໂຕເອງ. ແຕ່ຖ້າເຈົ້າເປັນຄືໃນຄລິບ ແລ້ວເຈົ້າຍັງບໍ່ຍອມຮັບໂຕເອງ ອັນນັ້ນຕ້ອງພິຈາລະນາ. ຄືມັນກໍຈະມີຫຼາຍຄອມເມັນທີ່ເມັນຕອບໂຕ້ແມ່ເປົ້າມາເນາະ ແຕ່ມັນຈະມີຄອມເມັນໜຶ່ງທີ່ແມ່ເປົ້າອ່ານແລ້ວຮູ້ສຶກແບບຂັດໃຈແຮງ. ມີເມັນບອກວ່າ ຜູ້ຍິງສ່ວນໃຫຍ່ໃຊ້ຈ່າຍຢູ່ໃນເຮືອນບໍ່ປະຢັດ ຜູ້ຊາຍເປັນຄົນຫາ ເພິ່ນວ່າເດ້. ເຈົ້າອາດຈະໄດ້ເມຍທີ່ແບບວ່າເຮັດວຽກເປັນແມ່ບ້ານເຕັມໂຕ ເພື່ອມາບໍລິບັດຜົວ ມາເບິ່ງແຍງລູກເຕົ້າ ເຮັດວຽກເຮືອນໃຫ້ຜົວໃຫ້ລູກເຕົ້າ ເບິ່ງເຮືອນເບິ່ງຊານ ແລ້ວເຈົ້າອອກນອກເຮືອນໄປຫາ ອັນນັ້ນເຈົ້າເປັນຄົນທີ່ເຈົ້າເລືອກແບບນັ້ນ. ແຕ່ຖາມວ່າເມຍເຈົ້າເຮັດວຽກ ເມຍເຈົ້າໄດ້ເງິນເດືອນບໍ່? ເຮັດວຽກເຮືອນຫັ້ນ ບໍ່ໄດ້ເງິນເດືອນ. ເງິນທີ່ເຈົ້າໃຫ້ມາຫັ້ນນະ ເມຍກໍເອົາໄປລົງນຳຂອງຢູ່ຂອງກິນ ນຳລູກນຳເຕົ້າຂອງຜົວເບິດ. ແລະຖາມຄືນ ທີ່ເຈົ້າໄດ້ອອກໄປເຮັດວຽກ ແລະຕື່ນມາເຈົ້າໄດ້ມີຂອງກິນໃສ່ປິ່ນໂຕ ຫຼືໄດ້ມີຂອງກິນຕັ້ງຢູ່ໜ້າໂຕະໃຫ້ເຈົ້າພ້ອມກິນ ແລ້ວເຈົ້າຍ່າງອອກເຮັດວຽກເລີຍຫັ້ນນະ ແມ່ນໃຜເປັນຄົນຫາ? ແມ່ນໃຜເປັນຄົນແຕ່ງໃຫ້ເຈົ້າກິນ? ເຈົ້າເຂົ້າເຮືອນມາ ເຮືອນມັນສະອາດງາມຕາ ແມ່ນໃຜເປັນຄົນມ້ຽນ? ລູກເຈົ້າ ລູກເຕົ້າ ເຈົ້າບໍ່ຕ້ອງມາງົມ ເວລາເຈັບປ່ວຍອີ່ຫຍັງ ເຈົ້າກໍບໍ່ໄດ້ງົມເຕັມທີ່ ແມ່ນໃຜເປັນຄົນເບິ່ງ? ຄັນບໍ່ແມ່ນເມຍ. ແລະຖາມແດ່ ເງິນທີ່ເຈົ້າໃຫ້ມາ ເຈົ້າໄດ້ຕັ້ງເປັນເງິນເດືອນໃຫ້ເມຍໃຊ້ຈ່າຍສ່ວນໂຕບໍ່? ເພາະວ່າທຸກຄົນມີການໃຊ້ຈ່າຍສ່ວນໂຕເບິດ. ເມຍເປັນຜູ້ຍິງ ຈັກຜ້າອະນາໄມ ຈັກສຳອາງ ຈັກຄຣີມທາໜ້າ ຕ້ອງໄດ້ໃຊ້ບໍ່? ແລ້ວເຈົ້າໄດ້ໃຫ້ຄ່າໃຊ້ຈ່າຍສ່ວນນີ້ໃຫ້ເມຍບໍ່ ເປັນເງິນເດືອນ? ຂະໜາດແມ່ບ້ານຢູ່ຫ້ອງການຍັງມີເງິນເດືອນ ແລະແມ່ບ້ານຢູ່ເຮືອນເຈົ້າແທ້ໆ ເຈົ້າຍັງບໍ່ໄດ້ໃຫ້ເງິນເດືອນ ແຖມເຈົ້າໃຊ້ແຮງງານອີກ ກາງຄືນມາເປັນນາງບຳເລີໃຫ້ເຈົ້າ. ແລະຖາມແດ່ ໃຜເຫັນແກ່ໂຕໂຕນີ້? ຖ້າເຈົ້າຢູ່ນຳເມຍແບບນັ້ນ ເຈົ້າຍັງບໍ່ຮູ້ຮັກ ແລະບໍ່ຮູ້ເຫັນໃຈທະນຸຖະໜອມເມຍເຈົ້າ. ທຸກຢ່າງໃຫ້ເຈົ້າລົງມາງົມເຮັດເອງເດີ. ໃຫ້ເຈົ້າລົງມາລ້າງຖ້ວຍລ້າງບ່ວງ ເວລາເຈົ້າກິນແລ້ວເຈົ້າລ້າງເຈົ້າມ້ຽນອະນາໄມເອງພ້ອມ ບໍ່ຕ້ອງໃຫ້ເມຍເຮັດ. ເມຍເຈົ້າກໍຊິໄດ້ມີເວລາໄປຫາເງິນຫາຄຳ. ແລະຢາກຈະບອກ ຍຸກນີ້ ເງິນ 500,000 ລົງຕະຫຼາດບໍ່ໄດ້ຫຍັງເດີ ຂໍເລົ່າ. ເຈົ້າຊິມາວ່າອັນນັ້ນອັນນີ້ ວ່າຜູ້ຍິງໃຊ້ເງິນເປືອງ. ເງິນທຸກອັນທີ່ຜູ້ຍິງເຈົ້າໃຫ້ມາ ຜູ້ຍິງລົງຂອງຢູ່ຂອງກິນແລ້ວ ເຈົ້າໄດ້ມາກິນນຳບໍ່? ເຈົ້າໄດ້ໃຊ້ນຳບໍ່? ເຈົ້າໄດ້ຢູ່ນຳບໍ່? ຄ່ານ້ຳຄ່າໄຟ ຄ່າປາແດກແປ້ງນົວອີ່ຫຍັງ ໄດ້ໃຊ້ໄດ້ຈ່າຍບໍ່? ຫຼືວ່າຢູ່ຟຣີ? ດັ່ງນັ້ນຢ່າເວົ້າວ່າຜູ້ຍິງໃຊ້ເງິນເປືອງ. ຖ້າເຂົາໃສ່ລົງນຳເຮືອນນຳຊານນຳຄອບຄົວ ເຈົ້າມີໜ້າທີ່ຫາ ໃນເມື່ອເຈົ້າບໍ່ໃຫ້ເຂົາໄປເຮັດວຽກ ເຈົ້າກໍຕ້ອງມີໜ້າທີ່ຫາຊ່ວຍເຂົາ ໃຫ້ເຂົາກິນ ໃຫ້ເຂົາໃຊ້ ແລ້ວເຈົ້າກໍບໍ່ໄດ້ໃຫ້ເງິນເດືອນເຂົາເປັນເດືອນ ເປັນລາຍລັກອັກສອນອີກ. ມີແຕ່ໃຊ້ແຮງງານເຂົາ ເງິນເດືອນກໍບໍ່ໃຫ້ ວ່າເອົາເມຍມາເພື່ອເບິ່ງແຍງຄອບຄົວ ເບິ່ງແຍງລູກຜົວ. ແລ້ວຜົວເຄີຍຄິດເຫັນໃຈເມຍໃນຈຸດນີ້ບໍ່? ຄືສຳລັບຄອບຄົວແມ່ເປົ້າເອງ ແລະເຊື່ອວ່າຫຼາຍໆຄົນ ຜູ້ຍິງຍຸກນີ້ຫັ້ນນະ ເຂົາເກັ່ງ. ເບິ່ງໂລດ ເກີນ 50% ຂອງຍຸກນີ້ ທີ່ວ່າເຮັດວຽກນອກບ້ານນຳ ກັບມາເຮືອນເຮັດວຽກເຮືອນ ເຮັດວຽກນອກບ້ານຢ່າງດຽວບໍ່ພໍໃດ໋ ສອງຢ່າງສາມຢ່າງທີ່ຜູ້ຍິງເຮັດ. ຄືໂຕແມ່ເປົ້າເອງ ຂາຍອອນລາຍ ຂາຍຢ່າງດຽວບໍ່ພໍ ຂາຍສອງຢ່າງສາມຢ່າງສີ່ຢ່າງ ຂາຍອັນໃດພໍແຕ່ວ່າໄດ້ຂາຍໄດ້ ພໍໃຫ້ມີລາຍຮັບເຂົ້າຄອບຄົວ ຄືຂາຍ ຫາສິນຄ້າຫາຫຍັງມາຂາຍ. ແລະຖາມແດ່ຜູ້ຊາຍ ນອກຈາກວຽກຫ້ອງການເຮັດຫຍັງອີກແດ່ສອງສາມຢ່າງ? ເຮັດວຽກອັນດຽວຫັ້ນແຫຼະເປັນຫຼັກ ບໍ່ໄດ້ມີວຽກເສີມ ບໍ່ໄດ້ມີອາຊີບເສີມ. ແຕ່ຜູ້ຍິງ ອັນນີ້ບໍ່ໄດ້ເວົ້າວ່າຜູ້ຊາຍທຸກຄົນບໍ່ເຮັດວຽກອາຊີບເສີມເນາະ ບາງຄົນກໍຈະດີເປັນຫົວໜ້າຄອບຄົວ ນອກຈາກວຽກປະຈຳແລ້ວຍັງເຮັດວຽກນັ້ນວຽກນີ້ເສີມຂຶ້ນມາເພື່ອສ້າງລາຍຮັບໃຫ້ຄອບຄົວ ອັນນັ້ນດີ ດີແລ້ວ. ແຕ່ຜູ້ທີ່ນອກຈາກວຽກປະຈຳຂອງຕົວເອງແລ້ວ ວຽກອື່ນກໍບໍ່ໄດ້ເຮັດ ແລ້ວຍັງມາດັກດານເວົ້າໃຫ້ຜູ້ຍິງອີກ ເວົ້າໃຫ້ເມຍອີກ ດູຖູກເມຍອີກ. ອັນນີ້ນະ ບໍ່ແມ່ນເມຍເດ້ທີ່ເຈົ້າຄວນດູຖູກ ເຈົ້າຫັ້ນນະຄວນດູຖູກໂຕເອງ. ຜູ້ຍິງຍຸກນີ້ ຖ້າເຈົ້າເປີດອອນລາຍ ເຈົ້າຫຼິ້ນເຟສໄດ້ ເຈົ້າເບິ່ງໂລດ ເລື່ອນໂລດຟີດຫັ້ນນະ ສ່ວນໃຫຍ່ມີແຕ່ຜູ້ຍິງລະຂາຍເຄື່ອງ ແລ້ວເຂົາຂາຍ ເຂົາບໍ່ໄດ້ວ່າຂາຍຢ່າງດຽວ ເຂົາເຮັດວຽກປະຈຳນຳ ແລ້ວເຂົາຂາຍເຄື່ອງນຳ ຫາເງິນນຳ ເລີກວຽກມາເຂົາຂີ່ລົດຈັກເລາະສົ່ງເຄື່ອງກໍມີ ບາງຄົນນະ. ກັບມາຮອດເຮືອນເຂົາມາຫາຢູ່ຫາກິນ ເຮັດວຽກເຮືອນວຽກຊານ ເອົາລູກເອົາເຕົ້າເຂົ້ານອນ. ແລ້ວຖາມແດ່ ຜູ້ຊາຍເຮັດຫຍັງ? ເຈົ້າຕ້ອງສຳຫຼວດໂຕເຈົ້າເອງກ່ອນໃນເຮືອນໃນຊານ ກ່ອນເຈົ້າຊິເວົ້າໃຫ້ຜູ້ຍິງ ເວົ້າໃຫ້ເມຍເຈົ້າ ຊຶ່ງເມຍນັ້ນກໍແມ່ນເຈົ້າເລືອກເຂົ້າມາເອງ. ບາງຄອບຄົວບໍ່ໃຫ້ເມຍໄປເຮັດວຽກ ໃຫ້ເມຍເບິ່ງລູກເບິ່ງເຕົ້າ ຂ້ອຍຊິລ້ຽງເຈົ້າເອງ. ແຕ່ພໍມີບັນຫາມາ ສ້າງແຕ່ພາລະ ສ້າງແຕ່ລາຍຈ່າຍມາ ພັດວ່າ ແລ້ວທຸກຄົນມັນຕ້ອງມີກິນ ມີໃຊ້ ມີຈ່າຍສ່ວນໂຕບໍ? ຂະໜາດເຈົ້າ ເຂົາຈ່າຍໃນຄອບໃນຄົວ ຊື້ຂອງຢູ່ຂອງກິນ ເຈົ້າຈົ່ມ, ແຕ່ບາດເຈົ້າໄປງານສັງສັນ ງານສັງຄົມໂຕເອງໃນຫ້ອງການ ໃນຄອບຄົວ ໃນຫ້ອງການ ໃນບ່ອນເຮັດວຽກ ບໍ່ຈົ່ມ. ໄປຮ້ານເບຍຄັ້ງໜຶ່ງຈ່າຍຈັກແສນ ບໍ່ຈົ່ມ. ແຕ່ເອົາເງິນໃຫ້ເມຍໃຫ້ 500,000 ລົງຕະຫຼາດ ເອົາ ອາທິດນີ້ເບິດລະ ຈົ່ມ. ຄິດກ່ອນນະຈຶ່ງເວົ້າ. ເພາະວ່າຍຸກນີ້ຫັ້ນນະ ແມ່ເປົ້າເຊື່ອວ່າ ຜູ້ຍິງຍຸກໃໝ່ດຽວນີ້ ເຂົາບໍ່ໄດ້ເຮັດວຽກປະຈຳຢ່າງດຽວ. ເຂົາສັນຫາຂາຍອອນລາຍ ເຂົາສັນຫາວຽກອາຊີບເສີມນຳ ເພື່ອສ້າງລາຍຮັບ ສ້າງເສດຖະກິດໃຫ້ຄອບຄົວໃຫ້ພໍພຽງກັບຄ່າໃຊ້ຈ່າຍ. ແຖມກັບມາບາງຄົນເຂົາມາເຮັດວຽກເຮືອນວຽກຊານ ແຕ່ງຢູ່ຄົວກິນ ເອົາລູກເອົາເຕົ້າ ອາບນ້ຳອາບໃນອີ່ຫຍັງທຸກຢ່າງອີກ. ອັນນີ້ສະພາບແຕ່ລະຄົນ ສະພາບຄອບຄົວບໍ່ຄືກັນ. ແຕ່ການທີ່ເຈົ້າມາເວົ້າໃຫ້ເມຍເຈົ້າວ່າ ໃຊ້ຈ່າຍບໍ່ປະຢັດ ສ່ວນໃຫຍ່ມີແຕ່ຜູ້ຊາຍຫາ ອັນນັ້ນເຈົ້າດູຖູກໂຕເອງນະ. ສະແດງວ່າເຈົ້າລ້ຽງເມຍເຈົ້າບໍ່ກຸ້ມແລ້ວ. ຖ້າເຈົ້າລ້ຽງເມຍເຈົ້າບໍ່ກຸ້ມ ເຈົ້າກໍລົມນຳເມຍເຈົ້າແຫຼະ. ໄປເຮັດນັ້ນເຮັດນີ້ເພີ່ມບໍ່ ຫຼືຫຼຸດລາຍຈ່າຍບ່ອນໃດ? ຖ້າເຈົ້າຕັດງານສັງຄົມເຈົ້າໄດ້ ຕັດເຫຼົ້າຕັດເບຍເຈົ້າໄດ້ ແລ້ວວ່າ ຜູ້ຍິງນີ້ເອົາເງິນຜົວຫາມາໄປໃຫ້ພີ່ໃຫ້ນ້ອງ ແລ້ວພີ່ນ້ອງເຈົ້າບໍ່ໄດ້ໃຫ້ຫວາ? ການແຕ່ງ ການໃຊ້ຊີວິດຄູ່ ມັນບໍ່ໄດ້ມີແຕ່ຄົນສອງຄົນທີ່ຢູ່ນຳກັນ ມັນຍັງມີເຄືອຍາດ ມີນັ້ນມີນີ້. ຂ້ອຍເບິ່ງແຍງເຄືອຍາດເຈົ້າ ເຈົ້າເບິ່ງແຍງເຄືອຍາດຂ້ອຍ ຮັກຫອມກັນ ເປັນພີ່ເປັນນ້ອງກັນ. ມັນບໍ່ແມ່ນວ່າມາເຫັນແກ່ໂຕວ່າ ກູແຕ່ງກັບມຶງ ກູເອົາແຕ່ມຶງ ພີ່ນ້ອງກູບໍ່ເອົາ ມັນບໍ່ແມ່ນ. ຖ້າແບບນັ້ນບໍ່ຕ້ອງສ້າງຄອບຄົວ ຢູ່ຄົນດຽວເນາະ ເພາະວ່າເຈົ້າບໍ່ເອົາໃຜເລີຍເດ້. ເພາະວ່າດຽວລູກເກີດມາ ເຈົ້າກໍຕ້ອງມາວ່າ ອັນນີ້ລູກກູ ລູກມຶງ ນູ້ນນີ້ນັ້ນ ອັນນັ້ນອີກ. ນັ້ນຖ້າວ່າແບບນັ້ນລະເອົາຢູ່ຜູ້ດຽວ ບໍ່ຕ້ອງເອົາຄອບຄົວ. ຄຳວ່າຄອບຄົວ ມັນບໍ່ແມ່ນຄອບຄົວແຕ່ຄົນສອງຄົນ ມັນຍັງມີພີ່ມີນ້ອງ ມີອ້າຍເອື້ອຍນ້ອງ ເຮົາຊ່ວຍເຂົາ ເຂົາຊ່ວຍເຮົາ ມັນເກື້ອໜູນກັນໄປ. ບໍ່ແມ່ນວ່າຊິມາເຫັນແກ່ໂຕວ່າ ເມຍນີ້ໃຊ້ຈ່າຍຟຸມເຟືອຍຈັ່ງຊັ້ນຈັ່ງຊີ້ ແລ້ວໂຕເອງບໍ່ແຫກຕາເບິ່ງແດ່ວ່າເມຍໂຕເຮັດຫຍັງຢູ່ເຮືອນ ແລ້ວໂຕເອງບໍ່ແຫກຕາເບິ່ງແດ່ວ່າຜູ້ຍິງຍຸກນີ້ເຂົາເຮັດແບບໃດຢູ່ເຮືອນ. ບາງຄົນ ຖ້າວ່າເຈົ້າຢາກໄດ້ເມຍທີ່ເປັນແມ່ສີເຮືອນ ເຈົ້າກໍຕ້ອງຫາເງິນໃຫ້ເກັ່ງ ຊັບພອດເມຍ ເພາະວ່າເມຍຮັບຜິດຊອບຢູ່ເຮືອນ ທັງເຮັດຂອງກິນ ທັງມ້ຽນເຮືອນ ທັງອະນາໄມເຮືອນ ເບິ່ງລູກເບິ່ງເຕົ້າ ແຕ່ງຢູ່ຄົວກິນ ບົວລະບັດຜົວ ກາງຄືນມາເປັນນາງບຳເລີໃຫ້ຜົວອີກ. ແຕ່ຖ້າເຈົ້າເລືອກເມຍທີ່ຫາເງິນ ເຈົ້າກໍຕ້ອງຍອມຮັບຄວາມບົກຜ່ອງຂອງເຂົາ ຄືເຂົາຈະບົກຜ່ອງເລື່ອງວຽກເລື່ອງງານໃນເຮືອນໃນຊານ. ດັ່ງນັ້ນທຸກຢ່າງເລືອກແລະລົມ ມັກເມຍແບບໃດ ກໍຕ້ອງຍອມຮັບສະພາບແບບນັ້ນ. ຜົວເມຍເຮົາຮັບເຂົາໃນສະພາບແບບໃດ ເຮົາກໍຢູ່ແບບນັ້ນແຫຼະ. ບາງຄົນ ໂອ້ຍ ຜົວຂ້ອຍໄປເດິກມາດື່ນນະ ເອົ້າ ແລ້ວກ່ອນ ຕອນເອົາກັນທຳອິດ ເຈົ້າຍອມຮັບແບບນັ້ນເດ ເຈົ້າປ່ອຍໃຫ້ລາວໄປແບບ 11 12 ໂມງ ໃຫ້ລາວໄປເສລີ ບໍ່ໂທບໍ່ນຳ ຫຼືບໍ່ຕາມ ບໍ່ໃຫ້ກັບເຮືອນ ບໍ່ນຳກັບເຮືອນ. ເຈົ້າປ່ອຍໂມງເສລີໃຫ້ຜົວເຈົ້າໄປເດິກແບບນັ້ນ ມັນກໍຕ້ອງເດິກຕໍ່ໄປ. ແຕ່ຖ້າເຈົ້າມີໂມງມີເວລາວ່າກັບເຮືອນໄປກິນໄດ້ ແຕ່ກັບເຮືອນບໍ່ເກີນເວລານີ້ ເຂົາຈະຮີບຮ້ອນຟ້າວກິນ ແລ້ວເຂົາຟ້າວກັບ. ດັ່ງນັ້ນຝາກໄວ້ໃຫ້ຄິດ ຢ່າວ່າເມຍ ຜູ້ຍິງໃຊ້ຈ່າຍເງິນເກັ່ງ. ທຸກຄົນມີໃຊ້ຈ່າຍ ມີລາຍຈ່າຍສ່ວນໂຕທັງນັ້ນ. ຖ້າວ່າເຈົ້າໃຫ້ເມຍເຈົ້າເຮັດວຽກຢູ່ເຮືອນ ເຮັດວຽກເຮືອນວຽກຊານ ເອົາລູກເອົາເຕົ້າ ເຈົ້າມີເງິນເດືອນໃຫ້ເມຍບໍ່? ເປັນເງິນຄ່າແມ່ບ້ານບໍ່? ໃຊ້ຈ່າຍສ່ວນໂຕບໍ່ມີ. ດັ່ງນັ້ນຝາກໄວ້ໃຫ້ຄິດ ຜູ້ຍິງຍຸກນີ້ຫາເງິນເອງເກັ່ງກວ່າຜູ້ຊາຍອີກ ໄປເບິ່ງໂລດ.